ດບໍ່? ກິນໜ້ອຍເດີ. ນວນຄືໄປເອົາແຄມມາຂາຍພີ່ນ້ອງ. ຈັກມື້ນີ້ຊິເຈົ້າຫາມານີ້? ດົນເຕີບ ປະມານເດືອນໜຶ່ງແລ້ວ. ເອົາແຄມມາຂາຍບໍ່? ເອີ. ຄັບ ທັກທາຍສະບາຍດີ FC ທຸກຄົນນະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວວົງຄົນທີ່ບ້ານເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ວິດີໂອນີ້ເຮົາກໍເດີນທາງມາສູ່ໝູ່ບ້ານຂອງນ້ອງນວນນະ. ມາຢ້ຽມຢາມຖາມຂ່າວກັນດົນເຕີບແລ້ວ ກໍບໍ່ຮູ້ວ່າລາວຊິຢູ່ຫຼືບໍ່ພີ່ນ້ອງ ເພາະວ່າເຮົາກໍໄດ້ຈອດລົດໄວ້ຕະພັງເຊພັງນັ້ນນະ ເນື່ອງຈາກວ່າເຂົ້າມາຢ້ານມັນມີຄວາມສ່ຽງພີ່ນ້ອງ ນ້ຳເລິກພຽງກາງຂາເນາະ ຢ້ານລົດນັອກ ລົດຈັກ ມໍເຕີໄຊນະ ເດີນທາງມາຮອດກໍຄ່ຳແລ້ວ ເພື່ອມາຮອດພີ້ກໍຖືວ່າ 3 ໂມງປາຍ 4 ໂມງນະ ເດີນທາງ 200 ປາຍກິໂລພີ່ນ້ອງ. ມາຢ້ຽມຢາມຖາມຂ່າວລາວ ບໍ່ຮູ້ວ່າຊິໄດ້ເຟສໄດ້ລາຍຫຼືບໍ່ເນາະ ຕາມໃຈປະສົງນະພີ່ນ້ອງ. ດຽວເຮົາຕິດຕາມຮັບຊົມນຳກັນເນາະ ທີ່ເມືອງເຊໂປນ ແຂວງສະຫວັນນະເຂດພີ່ນ້ອງ. ໝູ່ບ້ານນີ້ກໍເປັນໝູ່ບ້ານແຫ່ງໜຶ່ງທີ່ຢູ່ໃນຊົນນະບົດເນາະ ຫ່າງໄກສອກຫຼີກພີ່ນ້ອງ. ເນາະ ຍັງນັບຖືຊີວິດແບບດັ້ງເດີມ ລຽບງ່າຍ ແຕ່ວ່າເປັນເຮືອນຊົງຫຼັງໃຫຍ່ໄດ໋ ໝູ່ບ້ານນີ້ເນາະ ໃຫຍ່ ໃຫຍ່ກໍຍັງເປັນປະຖົມປະຖານບູຮານເນາະ ເກົ່າແກ່ມາແຕ່ດຶກດຳບັນ. ໄປ ໝູ່ບ້ານນີ້ກໍເປັນໝູ່ບ້ານທີ່ຫ່າງໄກຈາກຕົວເມືອງເນາະ 70 ປາຍກິໂລ ຊິເຂົ້າ 80 ພຸ້ນແຫຼະພີ່ນ້ອງ. ຖ້າຂ້າມໄປຝັ່ງນັ້ນຈຸດຊຸມຈຽງຕູບເນາະ ໄປບໍ່ພໍເທົ່າໃດກິໂລກໍຮອດປະເທດຫວຽດນາມແລ້ວພີ່ນ້ອງເນາະ. ໄດ້ ກໍເປັນໝູ່ບ້ານທີ່ສະຫງົບແຫ່ງໜຶ່ງເນາະ ທີ່ບໍ່ມີຮ້ານຄ້າ ແຕ່ວ່າສຽງເພງພໍໄດ້ຟັງ ແຕ່ວ່າເຂົາເຈົ້າຟັງເພງລາວແດ່ ເພງໄທແດ່ ແລ້ວກໍເພງຫວຽດນາມແດ່. ເຂດນີ້ເຂົາເຈົ້ານັບຖື ບໍ່ຮູ້ວ່າສາສະໜາອີ່ຫຍັງນະພີ່ນ້ອງເນາະ ບໍ່ມີວັດວາອາຮາມໃດ ຫ້ອງນ້ຳບໍ່ຄ່ອຍມີຫຼາຍ ບໍ່ຄ່ອຍມີນະ ເກືອບວ່າບໍ່ຄ່ອຍມີເນາະ. ໄປມາຫາສູ່ແບບດ້ວຍການຍ່າງເດີນເທົ້ານະ ດ້ວຍການຍ່າງພີ່ນ້ອງ. ບັນຊວນ ສະບາຍດີ ມາເປາະຈຸແລະ. ມາແຕ່ເຮືອນພີ່ນ້ອງເນາະ ມາແຕ່ໄປຫຼິ້ນເຂົາເຈົ້ານີ້ແຫຼະ ນັບຖືຊີວິດແບບດັ້ງເດີມພີ່ນ້ອງ. ໄປທາງໃດຕ້ອງຍ່າງເນາະ ບໍ່ຮູ້ວ່າວັນອີ່ຫຍັງເຂົາເຈົ້າ ມື້ນີ້ເຫັນບາງເຮືອນເຂົາເຈົ້າກິນກັນເນາະ. ໄວລຸ້ນເຂົາເຈົ້າໄດ໋. ນີ້ຄືບັນຍາກາດພາຍໃນບ້ານນ້ອງນວນເນາະ ພໍແຕ່ເຮົາຂຶ້ນມາກະ ມື້ນີ້ກໍໄຄແຕ່ວ່າມີແສງແດດ ແຕ່ອາກາດນີ້ໜາວເຢັນພີ່ນ້ອງ ເລີ່ມໜາວເຢັນແລ້ວນະ. ໄຄແຕ່ເຮົາກໍໄດ້ຊຸດກັນໜາວມາຢູ່ ມາເຂດນີ້ຕ້ອງຖືຊຸດກັນໜາວມາພີ່ນ້ອງ. ຖືຊຸດກັນໜາວມາເດີພີ່ນ້ອງເອີຍ ຖ້າວ່າແນວນັ້ນແຫຼະຖືວ່າບໍ່ລອດເນາະ. ໄດ້ພີ່ນ້ອງ ມາມື້ກ່ອນນັ້ນກະບໍ່ພົບແຕ່ນ້ອງເອັນເນາະ. ນີ້ແຫຼະຄືພູມສັນຖານບ້ານ ນີ້ກະມີຫຼາຍຫຼັງຄາເຕີບໄດ໋ພີ່ນ້ອງເນາະ. ເປັນຊົນນະບົດທີ່ດັ້ງເດີມເກົ່າແກ່ ເຮືອນຊົງບູຮານດັ້ງເດີມແທ້ໆນີ້ເນາະ ຕັ້ງຢູ່ໃນດອນພູເຂົາ. ມາໃນມື້ກ່ອນນັ້ນກະ ເຮົາກະເລາະທ່ຽວບ້ານລາວເນາະ ຄຸ້ມນັ້ນຄຸ້ມນີ້ນະ. ມາມື້ນີ້ກໍມາຊົມວິຖີຊີວິດ ແລ້ວກະນຳເລື່ອງລາວ ການເລົ່າເລື່ອງອີ່ຫຍັງຕ່າງໆເນາະ ໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມພີ່ນ້ອງເອີຍ. ຊົນນະບົດທີ່ດັ້ງເດີມເກົ່າແກ່ເນາະພີ່ນ້ອງເນາະ. ໃຫ້ມັນເຢືອນອີກຄັ້ງເນາະ. ຂັ້ນໄດເຂົາເຈົ້ານັ້ນຈະມີສາມດ້ານເດ້ນີ້ ດ້ານນີ້ແດ່ ດ້ານພະນັ້ນ ແລ້ວກໍດ້ານຂ້າງນີ້ພີ່ນ້ອງ. ດັ້ງເດີມແທ້ໆເນາະ. ມີໝ້ອງມີຫຍັງຄັກແນ່ພີ່ນ້ອງເອີຍ. ບັນຊວນ ຂໍຖ່າຍແດ່ເດີ. ຖ່າຍເຮືອນອາຊາດນີ້ແຫຼະ ມີແນວຖ່າຍ. ອັນນີ້ເປັນບ່ອນເຂົາເຈົ້າອ່ອງແຄມມານະພີ່ນ້ອງນີ້. ລາວສານອາດືພ້ອມບໍ່? ລາວບໍ່ໄດ້ຂາຍບໍ່ອາດືນີ້? ກະຕ່າອາດືນີ້ລາວບໍ່ໄດ້ຂາຍບໍ່? ຮະ? ຂາຍບໍ່? ມີແຕ່ຂາຍ. ຂໍຂຶ້ນແດ່ເດີເຮືອນນີ້ ຂຶ້ນໄດ້ບໍ່ນີ້? ຂຶ້ນໄດ້ບໍ່? ຈູດົງນີ້ຂຶ້ນໄດ້ບໍ່? ລາວບໍ່ເຂົ້າໃຈພີ່ນ້ອງເນາະ. ນີ້ລາວຕະເຂມສະຫຼານຢູ່ພີ່ນ້ອງ. ໃນເກີຍຊານລາວຕະເຂມເລີຍນະ. ຕະເຂມເລີຍພີ່ນ້ອງເອີຍ ແບບສະດວກສະບາຍນະ. ຕະທາງລຸ່ມນີ້ກະຕ້ອງໄດ້ຮື້ ຄັນຕະທາງລຸ່ມນີ້ ເພາະວ່າແບ້ ຫຼື ສັດ ງົວເນາະ ອີ່ຫຍັງຕ່າງໆ ເຂົາ ມັນຈະໄດ້ມາກິນນະພີ່ນ້ອງນະ. ກະເຮັດໃຫ້ຈະຕ້ອງໄດ້ຮື້ໄດ໋ ແຕ່ວ່າຄວາມດຸຄວາມໝັ່ນຂອງເຂົາເຈົ້ານະ ເບິ່ງເຂົາປັດ ແປນໝົດແຖວນີ້ພີ່ນ້ອງ ແປນໝົດເລີຍນະ. ນີ້ ອັນນີ້ຈະເປັນອັນໄມ້ທີ່ເຂົາເຈົ້າເອົາມາສັບ ຜຶ່ງໄວ້ໃຫ້ມັນຕາຍ ຕະໝອກ ຕະແດດ ຕະລົມ ບໍ່ໃຫ້ມອດກິນເນາະ. ພາສາບ້ານເຮົາ ບໍ່ໃຫ້ມອດກິນນະ. ເປັນໄມ້ພຸງໄມ້ພາງອີ່ຫຍັງຕ່າງໆ ເອົາມາແຕ່ປ່າ ເອົາມາແຕ່ພູເຂົາເດ້ພີ່ນ້ອງ ເພື່ອຊິໄດ້ມາເປັນອັນຝາເຮືອນ ຫຼືວ່າພື້ນເຮືອນ. ເຂົາເຈົ້າເອີ້ນວ່າ ແຖວບ້ານເຮົາວ່າແປ້ນ ຫຼື ພະນະ. ເຂດນີ້ກໍບໍ່ຮູ້ເຂົາເຈົ້າເອີ້ນແນວໃດເນາະ. ເລີກເຄມະບໍ່ແມ່ເຖົ້າ? ລາວບໍ່ເຂົ້າໃຈພາສາລາວ ເພາະວ່າເຂດນີ້ເຂົາຮູ້ພາສາຫວຽດນາມຫຼາຍພີ່ນ້ອງ. ເຂົາຈະເຂົ້າໃຈພາສາຫວຽດນາມເນາະ ແລະເຮົາບໍ່ຄ່ອຍເຂົ້າໃຈເຂົານະ. ເຂົາເວົ້າມານີ້ເຮົາບໍ່ເຂົ້າໃຈເນາະ ແຕ່ເຮົາເວົ້າໄປນະເຂົາເຂົ້າໃຈ ແຕ່ເຂົາຕອບເຮົາບໍ່ໄດ້. ເລາະໄປຕໍ່ອີກພີ່ນ້ອງເອີຍເນາະ. ນີ້ແຫຼະຄືບັນຍາກາດພາຍໃນບ້ານເຂົາເຈົ້ານະ. ອົບອຸ່ນ ລຽບງ່າຍ ນັບຖືຊີວິດແບບດັ້ງເດີມເນາະ. ນຳໄປເຫັນກໍໄດ້ມາທ່ຽວມາຊົມ ຄືວ່າແຫຼະ ສະດວກສະບາຍໄປອີກແບບພີ່ນ້ອງເອີຍເນາະ. ນີ້ຄືວິຖີຊີວິດເຂົາເຈົ້ານະ. ໝູ່ບ້ານຕັ້ງຢູ່ໃນຕີນພູເຂົາພີ່ນ້ອງເນາະ. ບ້ານນີ້ກໍເປັນໝູ່ບ້ານທີ່ຊົນນະບົດ ຫ່າງໄກສອກຫຼີກ ຫ່າງໄກຈາກຕົວເມືອງ. ມີພຽງເຈັດແປດຫຼັງຄາເຮືອນພີ່ນ້ອງ ເປັນໝູ່ບ້ານທີ່ນ້ອຍໆ ໄຟຟ້ານີ້ມາຮອດໄດ໋. ໝູ່ບ້ານທີ່ນ້ອຍໆ ກະຖືວ່າມີການພັດທະນາຢູ່ ແຕ່ວ່າຍັງບໍ່ມີຫ້ອງນ້ຳ ບໍ່ມີວັດວາອາຮາມເນາະ. ໄດ໋ພີ່ນ້ອງເນາະ. ມາໃນຍາມຄ່ຳໆ ແບບນີ້ກໍຍັງເຫຼືອແຕ່ພຽງເດັກນ້ອຍ ເຂົາເຈົ້າຍັງຂຶ້ນໄປເອົາແຄມຢູ່ພູ ບົນພູເຂົາທີ່ເຮົາແນມເຫັນເນາະ ຢູ່ພຸ້ນໄກໆ ພຸ້ນໄດ໋ພີ່ນ້ອງ. ອັນນີ້ເປັນຂຸມໂບມເສດລະເບີດແຕ່ປາງສົງຄາມ ເຂົາເຈົ້າຖົມແລ້ວນີ້ພີ່ນ້ອງ. ເຂດນີ້ລະເບີດຍັງຫຼາຍເດ້ນະ. ໄດ້ມາເຫັນ ໄດ້ມາທ່ຽວມາຊົມພາຍໃນບ້ານເຂົາເຈົ້າເນາະ ຄືເຫັນບັນຍາກາດ ອາກາດໜາວເຢັນພີ່ນ້ອງ. ໄດ້ມາຮອດມາເຖິງເນາະ. ໄດ້ພີ່ນ້ອງເອີຍ ໝູ່ບ້ານນີ້ກໍເປັນໝູ່ບ້ານໜຶ່ງທີ່ມີຄວາມສະຫງົບພີ່ນ້ອງ. ເຮືອນຊານລານແປແບບຊົງດັ້ງເດີມບູຮານແຕ່ກີ້ເນາະ ແບບສະໄໝໄທ 50-60 ປີກ່ອນ. ຊົນນະບົດລາວຍັງໄດ້ເບິ່ງໄດ້ຊົມແບບດັ້ງເດີມຢູ່ພີ່ນ້ອງເອີຍ. ເຂດນີ້ມັນຢູ່ໃກ້ແມ່ນ້ຳເຊໄດ໋ ແລ້ວກໍພູເຂົາ ເຂົາເຈົ້າຈະໄດ້ນັ້ນເນາະພີ່ນ້ອງເນາະ ໄດ້ໄປຫາໃສ່ໝ້ອງຫຍັງຕ່າງໆເນາະນີ້ ວິຖີເຂົາເຈົ້ານະພີ່ນ້ອງ. ໄດ້ພີ່ນ້ອງເອີຍ ສັນຍານກໍມີແຕ່ພຽງບາງບ່ອນເນາະ. ໂອ້ໂຫ ຄັນໄດເຂົາເຈົ້າຂຶ້ນ ເບິ່ງກະຮູ້ແລ້ວນະພີ່ນ້ອງ. ໄມ້ນີ້ມັນຢູ່ແຕ່ພູເຂົາພຸ້ນ ເອົາລົງມາບໍ່ໄດ້. ໄມ້ນະມີຢູ່ພີ່ນ້ອງເນາະ ແຕ່ເຮົາຍັງບໍ່ສາມາດເອົາລົງມາໄດ້ນະ ເຮັດຫັ້ນເຮັດນີ້ເນາະ. ຄືເຫັນແລ້ວບັນຍາກາດລົມໜາວ ອາກາດໜາວເຢັນເນາະ. ມາເຂດນີ້ນະ ບໍ່ຄ່ອຍເຫັນຄົນເທົ່າໃດນະ ອາກາດໜາວ ເຂົາເຈົ້າຢູ່ໃນເຮືອນໃນບ້ານໃນຊ່ອງ ເຮັດໃຫ້ບໍ່ຄ່ອຍໄດ້ເຫັນເຂົາເຈົ້າເນາະ. ຄືເຫັນແລ້ວພີ່ນ້ອງ ນີ້ແຫຼະບັນຍາກາດພາຍໃນຊົນນະບົດເນາະ. ຖ້າໄດ້ມາສຳຜັດແລ້ວຖືວ່າເຂົ້າມາແລ້ວກໍເປັນແບບຢູ່ໃນອີກໂລກໜຶ່ງນະ ແບບບັງບົດອີ່ຫຍັງຕ່າງໆເນາະ. ໂອ້ ລາວເອັດພີເລີນະ ເກີເປັດພີ່ນ້ອງ. ໂອ້ ບ້ານສວນໄດ້ເປັດໂຕດຽວນີ້ບໍ່ນີ້ ເກີເປັດບໍ່? ໂອ້ຍ ພີ່ນ້ອງ ລາວເກີເປັດ ເປັດໂຕດຽວຊ້ຳເນາະ. ມັນຈົນບໍ່ຢາກພຸ້ນແຫຼະ ເກີຫຼາຍອີ່ຫຼີນະ. ມັນຕາຍ. ມັນຕາຍ ມັນເປັນພາກເນາະ. ໂອ້ຍ ມາລ່ຳແລ້ວ ຢູ່ຊົນນະບົດນີ້ກໍເປັນຄືກັນ ເປັນພາກເນາະ. ເປັດນະ ເຊື່ອ. ເອີຍ ພີ່ນ້ອງ ພຸ້ນແຫຼະ ລາວໄປພຸ້ນ ເກີອາລີກພ້ອມບໍ່ນະ? ລາວໄປເກີອາລີກ ພີ່ນ້ອງ ຄິດວ່າເກີເປັດ. ໂອ້ ໃນສວນລາວຈະຂຶ້ນໄປພຸ້ນນະ ພີ່ນ້ອງເອີຍ. ດຽວເຮົາໄປຕິດຕາມຊົມນຳກັນ. ໂອ້ ຄິດວ່າມີເຈັດຫຼັງຄາ ພີ່ນ້ອງ ມາພີ້ກໍມີອີກສອງຫຼັງຄາພຸ້ນ ຢູ່ໃນພຸ້ນ. ລາວໄປເກີໝູ ພີ່ນ້ອງເອີຍ ພຸ້ນ ໃນສວນມັນຕົ້ນພຸ້ນນະ. ມາພີ້ມີເສັ້ນທາງ ເສັ້ນທາງໜຶ່ງນະ ພີ່ນ້ອງເນາະ. ປາດ ພີ່ນ້ອງ ມາເຫັນແລ້ວເນາະ. ໃນລະດູແລ້ງແບບນີ້ນະ ເສັ້ນທາງການສັນຈອນນີ້ ພໍໄປພໍມາໄດ້ຢູ່ ພີ່ນ້ອງ. ເຂົາເຈົ້າກໍຖາງ ເລີ່ມຖາງເລີຍເນາະ ເລີ່ມຖາງເສັ້ນທາງໃໝ່ໄດ້ ພີ່ນ້ອງເອີຍ ເລີ່ມຖາງເສັ້ນທາງໃໝ່ເນາະ. ລົດຈັກ ມໍເຕີໄຊ ຫຼື ລົດໄຖນາຍັງມາໄດ້ຢູ່ເນາະ. ໂອ້ ອາກາດເລີ່ມໜາວເຢັນແລ້ວເດ້ 3-4 ໂມງແລງນີ້ເລີ່ມໜາວເຢັນແລ້ວ ພີ່ນ້ອງ. ອັນນີ້ເປັນເສັ້ນທາງການສັນຈອນຂອງລົດໄຖນານະ ຫຼື ລົດຈັກ ມໍເຕີໄຊເນາະ ນີ້ເນາະ. ວິວພາບທຳມະຊາດງາມ ພີ່ນ້ອງ. ໂອ້ ອາຈໍ ຫຼື ໝາເຂົາເຈົ້ານີ້ມາຮອດນີ້ມັນເຫົ່າໂລດ ພີ່ນ້ອງ. ເຂດນີ້ສະບາຍເດ້ນີ້ ເຂົາຈອດລົດຈັກນີ້ ເຂົາເຈົ້າຈະປະກະແຈໄວ້ກໍໄດ້ເດ້ ບໍ່ເປັນຫຍັງ ພີ່ນ້ອງເນາະ ປອດໄພ. ໂອ້ ເສັ້ນທາງການສັນຈອນລົດຈັກເຂົາເຈົ້າ ຜູ້ໃດບໍ່ເກັ່ງນີ້ຖືວ່າລຽບຮ້ອຍແລ້ວແຫຼະນີ້. ຕົກລົງນີ້ແລ້ວ ພີ່ນ້ອງເອີຍ. ບໍ່ມີແຄມໃຊ່ບໍ່ເຮືອນນີ້? ຕ້ອງໄດ້ມາຖາມເບິ່ງເນາະ ພໍ່ຄ້ານີ້ເນາະ. ໝົດແລ້ວ. ໝົດແລ້ວ ພີ່ນ້ອງເນາະ. ເຂົາເຈົ້າຂຶ້ນຫາບໍ່ທັນນີ້ ມາຮອດນີ້ມີພຽງແຕ່ສອງຫຼັງຄາເຮືອນ ພີ່ນ້ອງເນາະ. ຢູ່ໄກໝູ່ເລີຍນະ ໝາເຫົ່າມາຮອດເນາະ ເພາະວ່າມັນບໍ່ເຄີຍເຫັນ ມັນເຫົ່າ. ບັນຊວນ ສະບາຍດີ. ໝານ້ອຍມັນເຫົ່າ ມັນບໍ່ຮູ້ຈັກ ພີ່ນ້ອງເອີຍເນາະ. ໂອ້ ນີ້ແຫຼະຄືບັນຍາກາດຢູ່ໃນຊົນນະບົດ ພີ່ນ້ອງເອີຍ. ນີ້ມັນຈະມີປ່າໄມ້ອ້ອມຮອບດ້ວຍພູເຂົາເດ້. ອ້ອມຮອບດ້ວຍພູເຂົາ ພີ່ນ້ອງ. ຈຸດນີ້ນີ້ຖືວ່າເຂົາເຈົ້າຍັງຕຳເຂົ້າຢູ່ ແນມເບິ່ງໄປໄກໆນີ້ເປັນຄົກເຂົາເຈົ້ານະ ເປັນຄົກເຂົາເຈົ້ານະເນາະ. ນີ້ແຫຼະພີ່ນ້ອງເອີຍ ເລີດເດ້ພີ່ນ້ອງເນາະ. ນີ້ເຂົາເຈົ້າຈະໂກບໄວ້ຫຼັງຈາກຕຳແລ້ວ. ໂອ້ ເຮືອນຫຼັງນີ້ເປັນເຮືອນນ້ອຍໆໜຶ່ງພີ່ນ້ອງ. ສັງເກດເບິ່ງກະຕຸກ ກະຕຸກນ້ຳນີ້ເນາະ ໄດ້ປະໂຫຍດ ໄດ້ຄຸນຄ່າເດ້ ຖ້າມາຕົກຢູ່ໃນຊົນນະບົດແຫ່ງນີ້ເນາະ. ນະ ເປັນເຮືອນຫຼັງນ້ອຍໆ ບໍ່ໃຫຍ່ພີ່ນ້ອງ. ພໍຢູ່ໄດ້ ຢູ່ໄປ. ໝູ່ບ້ານແຫ່ງຂຸນເຂົາອ້ອມລ້ອມ ວິວທຳມະຊາດນີ້ຍອມຮັບງາມພີ່ນ້ອງເອີຍ ບ້ານນີ້ເນາະ. ມາຢູ່ໃນກະໂຕຕີນພູເຂົາເລີຍໄດ໋ນີ້ພີ່ນ້ອງ. ບ່ອນທີ່ເຂົາເຈົ້າຂຶ້ນໄປເອົາແຄມຢູ່ພຸ້ນແຫຼະ ທີ່ເຮົາແນມເຫັນພຸ້ນເນາະ ເທິງພຸ້ນແຫຼະພີ່ນ້ອງ ສວນແຄມເຂົາເຈົ້າເນາະ. ນີ້ພີ່ນ້ອງເອີຍ ມັກໄກໆເນາະ 3-4 ໂມງນີ້ກໍຄືມືດແລ້ວມານີ້. ພູເຂົາບັງມາແລ້ວດວງຕາເວັນເນາະ. ບັນຊວນ ຮູ້ຈັກບໍ່? ບັນຊວນ ຮູ້ຈັກບໍ່? ພົບແລ້ວພີ່ນ້ອງ ເຂົາເຈົ້າບໍ່ເຄີຍເຫັນເນາະ ມາຮອດແລ້ວເຂົາເຈົ້າຈະເຂົ້າໄປໃນເຮືອນໝົດແລ້ວ. ກະຕຸກນ້ຳເຂົາເຈົ້ານີ້ ນ້ຳກິນໄດ໋ນີ້ ເຂົາໃຊ້ນີ້ພີ່ນ້ອງເອີຍ. ນີ້ແຫຼະຄືບັນຍາກາດໃນຊົນນະບົດເນາະ. ລົດຈັກທ່ຽວໄປມາໄດ້ເສີຍສະບາຍພີ່ນ້ອງ. ໂອ້ ພີ່ນ້ອງເອີຍ ໂອ້ ເຂົາໄຕ່ເສີຍໄດ້ນະ ເລັກໆນ້ອຍໆ ໄຕ່ໄດ້ເສີຍນະພີ່ນ້ອງ. ກັບຜູ້ເປັນຜູ້ເກັ່ງແດ່ນະ ຜູ້ບໍ່ເກັ່ງກໍຕົກບຶ້ມພີ່ນ້ອງ. ໂອ້ຍ ສຽວຂະໜາດ. ໝູ່ບ້ານແຫ່ງນີ້ເປັນໝູ່ບ້ານທີ່ມີອາກາດໜາວຫຼາຍພີ່ນ້ອງເນາະ. ຫຼັກໆກໍຄືຫາຢູ່ຫາກິນ ການທຳມາຫາກິນແບບທຳມະຊາດເນາະ ທຳມາຫາກິນແບບທຳມະຊາດພີ່ນ້ອງ. ເຮືອນແບບດັ້ງເດີມນ້ອຍໆ ເລັກໆນ້ອຍໆນະ. ຖ້າໃຜຢາກມາທ່ຽວຊົມເຂດນີ້ ຄວນຊິມາໃນລະດູແລ້ງນະ. ລະດູຝົນນີ້ເຮັດໃຫ້ສະພາບເສັ້ນທາງນີ້ມາບໍ່ໄດ້ພີ່ນ້ອງນະ ມາບໍ່ໄດ້ເດ້ສະພາບເສັ້ນທາງເນາະ. ແຕ່ວ່າອາກາດນີ້ໜາວຕະຫຼອດເລີຍພີ່ນ້ອງ ຝົນພອຍພ້ອມບາງມື້. ມື້ນີ້ໄຄແຕ່ວ່າມັນມີແດດເລັກນ້ອຍເນາະ. ພີ້ ຢູ່ພີ້ກໍມີເຮືອນພີ້ ພີ້ ເກົ້າຫຼັງຄາພີ່ນ້ອງພຸ້ນເນາະ ເຮືອນເລບໄປຕາມມັນພູເຂົານີ້ແຫຼະ ໝູ່ບ້ານເຂົາເຈົ້າເນາະ. ເປັນເຮືອນດັ້ງເດີມເກົ່າແກ່ ເຮືອນນີ້ກະຝາໄມ້ອີ່ຫຍັງຕ່າງໆ ກະເຂົາເຈົ້າເອົາມາແຕ່ພູເຂົາພຸ້ນແຫຼະນະພີ່ນ້ອງ. ຕ້ອງໄດ້ໃຊ້ເຫື່ອແຮງໂຕເອງເນາະ ເອົາລົງມາເດ້ ຄັນບໍ່ຊັ້ນກໍບໍ່ໄດ້ໃຊ້ພີ່ນ້ອງເອີຍ. ໂອ້ ເກີໝູ່ບໍ່ ບາງໃດເກີລີກ. ຢູ່ຜູ້ດຽວບໍ່ເຈົ້າ? ໂອ້ ໄປເອົາຜັກກາດມາແຕ່ສວນຢູ່ເຊພຸ້ນບໍ່? ຫຼັກໆເນາະ ອາຫານຫຼັກຄືຜັກຍາມນີ້ເນາະ. ໂອ້ຍ ພີ່ນ້ອງເອີຍ ອາກາດໜາວໆ ຫັ້ນລາວນະລຶງແຫຼະ ນຸ່ງເສື້ອແຂນສັ້ນພີ່ນ້ອງ. ບ່າວຜູ້ໄທນີ້ໜາວຢອກໆຢູ່ເດນີ້. ຍັງທຸກຍັງຍາກລະວ່າພີ່ນ້ອງເອີຍ. ຄືເຫັນແຫຼະເນາະນີ້ ປະຕູກະເຮັດແບບເລື່ອນຄັ້ງເລັກນ້ອຍຊື່ໆ. ບໍ່ໄດ້ມີລູກມີເຕົ້າບໍ່ເຈົ້າ? ມີແລ້ວລູກ ສອງຄົນ. ບໍ່ໄດ້ຂຶ້ນອັນເປາະອັດຕະລີບໍ່ ແຄມບໍ່? ຮະ? ບໍ່ໄດ້ໄປເອົາແຄມບໍ່ມື້ນີ້? ບໍ່. ແຄມພາສາເຈົ້າເອີ້ນເລີຍກໍຕະລີບໍ່? ແມ່ນບໍ່ເນາະບາດ ຈື່ຈຳບໍ່ໄດ້ປະເລີ. ຜູ້ ລາວກຳລັງໜຶ້ງເຂົ້າ ເຂົາເຈົ້າຈະເຮັດເຕົາໄຟຢູ່ເທິງພຸ້ນພີ່ນ້ອງ ມັນໜາວເນາະ ຍາມນີ້ເຂົາເຈົ້າຢູ່ໃນ. ຍາມນີ້ເຂົາເຈົ້າຢູ່ໃນໄດ໋ພີ່ນ້ອງເອີຍ. ຖ້າໃນລະດູຝົນບໍ່ຮູ້ວ່າເຂົາເຈົ້າແນວໃດ ເພາະວ່າລະດູຝົນມັນຈະເຂົ້າມາບໍ່ຮອດບໍ່ເຖິງໃນໝູ່ບ້ານນີ້ ມັນຢູ່ຫ່າງໄກຊອກຫຼີກ ຫົນທາງຄົດຄ້ຽວລຳບາກ ຂຶ້ນພູລົງພູ ມັນອາດຈະມາບໍ່ຮອດບໍ່ເຖິງໄດ໋ພີ່ນ້ອງ ໝູ່ບ້ານແຫ່ງນີ້ເນາະ ຄືເຫັນນັ້ນແຫຼະ. ຖ້າໄດ້ມາສຳຜັດຕົວຈິງນີ້ ຖືວ່າຖືເສື້ອກັນໜາວມາໄດ໋. ມາແຕ່ເທດສະບານເມືອງເຊໂປນ ມາແຕ່ເຊົ້າ 6 ໂມງແລງເນາະ 6 ໂມງເຊົ້າເນາະ ຮອດ 6 ໂມງແລງນີ້ ປະມານ 3 ໂມງປາຍ ຫຼື 2 ໂມງເຄິ່ງ ມາຮອດພີ້ ມາຮອດໝູ່ບ້ານເຂົາເຈົ້າ ເຂດຢູ່ຊຸມຈຽງຕູບເນາະ ໄດ້ພີ່ນ້ອງ. ດັ່ງນັ້ນລະຕ້ອງມີການພົວພັນ ຫຼືວ່າຕ້ອງມີຜູ້ພາມາ ຈັ່ງມາໄດ້ເນາະ. ອັນນີ້ມາຜູ້ດຽວເລີຍພີ່ນ້ອງ ເພາະວ່າເຄີຍມານຳທີມງານ ຜ.ສີຫອມນະ. ຕ້ອງມີບ່ອນນອນ ເຮືອນພີ່ນ້ອງ ລຶ້ງເຄີຍຫຍັງຕ່າງໆໄດ໋. ຖ້າວ່າສະນັ້ນນີ້ຖືວ່າບໍ່ມີບ່ອນນອນໄດ໋ ໄປກັບບໍ່ໄດ້ພີ່ນ້ອງ ໄປກັບນີ້ມັນໄກເກີນນະ ເພາະວ່າຫົນທາງມັນລຳບາກ ເຫັນນີ້ພີ່ນ້ອງ ຫົນທາງມັນລຳບາກເລີຍພີ່ນ້ອງເອີຍ. ໂອ້ ຜູ້ນ້ອຍນະ ລາວຫາບນ້ຳມານະພີ່ນ້ອງນະ. ນີ້ແຫຼະຄືບັນຍາກາດໃນຊົນນະບົດນີ້. ອັນນີ້ຈະເປັນຂຸມໂບມ ຂຸມລະເບີດແຕ່ກີ້ເນາະ ສະໄໝປາງສົງຄາມນີ້ພີ່ນ້ອງ. ໂອ້ ພີ່ນ້ອງເອີຍ ໃຜພານີ້ມາຮອດມາເຖິງຢູ່ພີ່ນ້ອງ ຫ່າງໄກຊອກຫຼີກ. ໂອ້ ລາວຂະຫຍັນຂັນແຂງນີ້ ສາວນ້ອຍນີ້ເນາະ. ຈາກແກ້ບໍ່? ຈາກແກ້ບໍ່? ຮະ? ເຫັນລາວດຸລາວໝັ່ນພີ່ນ້ອງ ຢາກເອົາລະໃຫ້ ລາວພັດປົບຊ້ຳ. ນີ້ໆ ຈາກແກ້ວນີ້. ໂອ້ ດຸອີ່ຫຼີ ຫາບມາໄດ້ເຊບໍ່ລະ? ຂຶ້ນໄດ້ບໍ່ນີ້? ຂຶ້ນໄດ້ບໍ່? ເຮັດ ໄດ້. ລາວເຄີຍຫາບພີ່ນ້ອງ ຂຶ້ນໄດ້ຊິເນາະ. ບໍ່ຄູ່ກັນແລ້ວບັດນີ້ເນາະ. ນີ້ໆ ເອົານີ້ໆ ບ່າວຊິເອົາໃຫ້ມາຈັກຄົນນະຫັ້ນນະ. ນີ້ມາເອົານີ້. ເອົາໄປຊະແລ້ວພີ່ນ້ອງ ຢ່າເອົາຂະໜົມໃຫ້. ນີ້ມາເອົານີ້. ເອົາ ຈັກຄົນຜູ້ນັ້ນເດ້ ມີຜູ້ໜຶ່ງບໍ່? ເອົາໄປໃຫ້ອີກນະ. ໂອ້ ເຂົາບໍ່ເຄີຍໄດ້ພີ່ນ້ອງ ເຂົາກໍເລີຍຢ້ານເນາະ. ບໍ່ມີຜູ້ໃຫຍ່ຢູ່ນຳ ເຂົາບໍ່ເອົາເນາະ. ຄັນບໍ່ມີຜູ້ໃຫຍ່ຢູ່ນຳ ເຂົາບໍ່ກ້າເອົາເນາະ. ເອີ ໂອ້ ດີໃຈໄປເລີຍ ດ້ອງໆເລີຍພຸ້ນພີ່ນ້ອງ. ຄູ່ກັນບໍ່ນະ ຍັງຈັກຄົນນະ? ຄູ່ກັນຢູ່ບໍ່? ຍັງໜຶ່ງຄົນ ຍັງໜຶ່ງຄົນ. ເອົ້າ ມາເອົາ ເອົາ. ໂອ້ ເມື່ອຍ ໄດ້ແຕ່ຜູ້ຫາບນ້ຳ ຈຸດນີ້ບໍ່ໄດ້. ພາກັນໄຫ້ສະນັ້ນນີ້ແຫຼະພີ່ນ້ອງ. ໂອ້ ນີ້ລະບັນຍາກາດພີ່ນ້ອງເອີຍ ໃນຊົນນະບົດບໍ່ມີຕະຫຼາດຕະຫຼີເນາະ. ຫຼັກໆຄືຜັກນະ ເຂົາເຈົ້າຫາມາກິນນະພີ່ນ້ອງເອີຍເນາະ. ຜັກກາດ ຜັກກາດໃນແຄມເຊເລີຍເນາະ ປູກແບບບໍ່ໄດ້ຫົດເລີຍເນາະ ແຖວນີ້ເນາະ. ໂອ້ ພີ່ນ້ອງເອີຍ ຫາປູຫາປາກະ ບາງເທື່ອກໍໄດ້ ບາງເທື່ອກໍບໍ່ໄດ້ເນາະ. ນີ້ແຫຼະພີ່ນ້ອງ ລົດຈັກ ພຽງແຕ່ມໍເຕີໄຊ ບໍ່ມີຫ້ອງນ້ຳນະ ໝູ່ບ້ານນີ້ພີ່ນ້ອງ ສ່ວນຫຼາຍຍັງຂາດແຄນຫຼາຍຢ່າງນະ ຄືດັ່ງພີ່ນ້ອງເຫັນນັ້ນແຫຼະ. ຍັງຕຳເຂົ້າຢູ່ໄດ໋ນີ້ ເຮີດລະນີ້ພີ່ນ້ອງເອີຍ ນີ້ ຈະມີຄົກກັບສາກຢູ່ນຳກັນໂລດເນາະ ຕຳເຂົ້າຢູ່ໄດ໋ນີ້. ລູກສາມຄົນສີ່ຄົນພີ່ນ້ອງເອີຍ ຢູ່ກັບຄອບກັບຄົວນີ້ແຫຼະ ຕຳຄູ່ມື້ແລ້ວນີ້ ບ້ານມັນໝົດນີ້ໄດ້ຕຳແລ້ວພີ່ນ້ອງເອີຍ. ນີ້ແຫຼະຄືບັນຍາກາດໃນຊົນນະບົດເນາະ. ມັນກິນງ່ອຍເດີ ມັນຊວນ ມັນຊວນ ມັນເຂົ້າຂາຍແຂມບໍ່ນະ? ມາຊື້ແຂມ ເອົາກ້ອງໃຫ້ ເອົາກ້ອງ ຮອດບັນຍາກາດພໍດີເຂົາເຈົ້າຂາຍແຂມນະພີ່ນ້ອງ. ເຈົ້າຂາຍແຂມເນາະ ທີ່ບ້ານເນາະ ມາມື້ກ່ອນເຫັນເຂົາຕາກຢູ່ນະ. ແມ່ນມີຜູ້ຂາຍມາເອົາເນາະ. ຈ້າ ຈ້າ ເຈົ້າ ກິນໝາກຫາມ ກິນໝາກຫາມ. ລາວກໍຮູ້ເນາະ ພາສາເນາະ. ກິນໝາກຫາມຄືດຽວພີ່ນ້ອງເຂົາເຈົ້າເນາະ. ມາເຫັນເຂົາເຈົ້າຂາຍແຂມ ໂລເທົ່າໃດ ມັນແຫ້ງແບບນີ້ນະ? ບໍ່ໄດ້ແຫ້ງນະ ໂລ 13,000. ມັນຍັງມີແຫ້ງຄັກບໍ່ຊ່ຳນີ້? ໂລ 13,000. ຊຸເຈົ້າແກ່ໄປທາງໃດ ດອນນ້ຳເລິກໆນີ້ບໍ່? ໂດຍ ແມ່ນແຫຼະ. ມາໄດ້ໃຊ່ບໍ່? ຂ້ອຍບໍ່ກ້າມາ ຂ້ອຍປະໄວ້ພະນະ. ລົດໄຖ ໄປເອົາລົດໄຖ. ໂອ້ ມາເຫັນສາວນວນຂາຍແຂມ. ສະບາຍດີສາວນວນ. ຊຸເຈົ້ານະບໍ່ຂຶ້ນໄປເອົານີ້ນະ? ວິຖີສາວນວນຂຶ້ນໄປເອົາແຂມມາຂາຍພີ່ນ້ອງ ເປັນລະດູເນາະ. ຈັກມື້ນີ້ຊຸເຈົ້າຫາມານີ້? ດົນເຕີບ ປະມານເດືອນໜຶ່ງແລ້ວ. ເປັນເດືອນແລ້ວຈັ່ງໄດ້ຂາຍຊ່ຳນີ້ໄດ໋. ໂອ້ ພີ່ນ້ອງເອີຍເນາະ ກັບນ້ອງເອັນນີ້ບໍ່? ໂດຍ. ໂອ້ຍ ນ້ອງເອັນ. ອັນນີ້ເຮືອນພີ່ນ້ອງເຈົ້າບໍ່ນີ້ນະ? ໂຕນັ້ນບໍ່ເຮືອນ ຫຼັງເຮືອນເຈົ້າ? ໂດຍ. ແຕ່ໂດຍກັບໂດຍພີ່ນ້ອງ. ເຮືອນລາວບໍ່ນີ້? ແມ່ນ. ໂຕລົງຫຼັງໄດ້ເນາະ. ບໍ່ແມ່ນເຮືອນຂ້ອຍ. ເຈົ້າບໍ່ທັນມີເຮືອນ? ໂດຍ. ໂອ້ ບໍ່ທັນໄດ້ສ້າງຄອບຄົວເດ້ ຍັງໂສດຢູ່ເນາະ. ໂດຍ. ບັງເອີນມາພົບມາພໍ້ລະພີ່ນ້ອງ ກຳລັງຊິຂາຍແຂມຍາມແລງໆເນາະ. ມື້ກ່ອນນັ້ນເຫັນແຕ່ນ້ອງສາວລາວມາ ລາວຄາເວະ ລາວໄປເວະເນາະ ໄປເຮັດວຽກເຮັດງານ. ເປັນໃດລະ ເມື່ອຍລະ ມາພັກຜ່ອນບໍ່? ໂດຍ. ມາຮຽນ. ມາຮຽນ. ໂອ້ ຍັງຮຽນຢູ່ບໍ່ນີ້? ໂດຍ. ຮອດຫ້ອງເລີຍແຫຼະ? ຢູ່ຫ້ອງ ມ.2. ຫ້ອງ ມ.2. ໂອ້ ມັນຫາກະມີໂຮງຮຽນນີ້ບໍ່? ໂດຍ. ປີ 2020 ວ່າຊັ້ນເນາະ ໂຮງຮຽນ. ໂອ້ ອາລົມດີຂະໜາດ. ໃຊ້ໂດຍລົດຈັກມໍເຕີໄຊໄດ້ພໍ່ຄ້ານີ້ເນາະ. ຈົນເຕັມເລີຍພີ່ນ້ອງເອີຍເນາະ. ລົດຄັນດຽວບໍ່ ຊຸເຈົ້າເອົາມາແກ່ນະ? ໂດຍ ແມ່ນແຫຼະ. ແກ່ໃສ່ລົດໄຖ. ແກ່ໃສ່ລົດໄຖບໍ່? ໂດຍ. ໃຄແນ່ໃສ່ລົດໄຖນາເນາະ. ດົນໆຈັ່ງຊິໄດ້ຂາຍເນາະ. ນ້ອງເອັນເປັນຈັ່ງໃດ ເມື່ອຍບໍ່ນ້ອງເອັນ? ດີໃຈແລ້ວ ມື້ນີ້ຊິໄດ້ເງິນແລ້ວເນາະ ຂາຍແຂມເນາະ. ເຂົາຈ່າຍສົດບໍ່ ຫຼືຕິດໜີ້ນີ້? ຈ່າຍສົດ. ຈ່າຍສົດ. ບໍ່ມັກຕິດໜີ້ເນາະ. ເອົາແຂມມາຂາຍບໍ່? ແຂມພາສາຊຸເຈົ້າເອີ້ນແນວເລີ? ກູບໍ່ຮູ້ ມັນຕະດັງ. ຕະດັງ. ເອີ້ນແນວເລີ ພາສາເຈົ້ານີ້? ເນາະ ພາສາເຈົ້າເອີ້ນແນວເລີ ແຂມນີ້? ອາຕີ. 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 ອາຕີ ພີ່ນ້ອງ. ໂອ້ ເຮົາພໍໄດ້ສຶກສານະ ສາວນວນ ນ້ອງບໍ່ຄ່ອຍຮູ້ປານໃດເນາະ ແຕ່ກໍຍັງໃຄຢູ່ ເຂົາເຈົ້າຮູ້ພາສາລາວ ຫຼືພາສາຜູ້ໄທດີນະ. ພີ່ນ້ອງ ສອງພີ່ນ້ອງເຈົ້ານີ້ບໍ່ ຂຶ້ນໄປເອົາແຂມນີ້? ກັບແມ່ຂ້ອຍ. ກັບແມ່ນີ້. ໂດຍ. ນ້ອງເອັນນີ້ກໍຂຶ້ນຄືກັນບໍ່? ໂດຍ. ພີ່ນ້ອງຊາວນວນ ວິຖີຊາວນວນ ລະດູການນີ້ຂຶ້ນໄປເອົາແຄມໃນສວນ ສວນກໍສວນພູເຂົາຢູ່ເທິງພຸ້ນບໍ່ ທີ່ເຮົາຄ່ອຍເຫັນນະ? ໂດຍ. ອໍ ແຕ່ຜູ້ເລີບໍ່ເຄີຍນີ້ ມາຜະຈົນໄພນຳລາວແລ້ວພີ່ນ້ອງ ພໍດີຂຶ້ນໄປກໍເຫື່ອແຕກເຫື່ອແຕນແລ້ວ ລົງມາກໍບໍ່ມີແຮງຊິລົງເນາະ. ຕອນນີ້ກຳລັງຈັດແຈງນະ ຂາຍໃຫ້ພໍ່ຄ້າເຂົາເຈົ້າເນາະ. ໄດ້ຊະນີ້ບໍ່ຂອງເຈົ້ານະ? ມາ ມີໄດ້ຫຼາຍ ຕະເບິ່ນຊ່ວຍ ຕະເບິ່ນໄປເດີ. ໂດຍ ຕະເບິ່ນບໍ່ຮູ້ລະວ່າ ບໍ່ຮູ້ພາສາຜູ້ໄທນະ. ກູ ບໍ່ໄດ້ຂຶ້ນບໍ່ມື້ນີ້? ບໍ່ໄດ້ຂຶ້ນອາດຕະລີນີ້ບໍ່? ບໍ່ໄດ້ຂຶ້ນໄປເອົາບໍ່? ເປາະອາດຕະລີ. ບໍ່ໄດ້ຂຶ້ນມື້ນີ້ ບໍ່ໄດ້ຂຶ້ນລະວ່າພີ່ນ້ອງ. ຕາດັງອີກແລ້ວ ບໍ່ຮູ້ເລີຍ. ຄວາມໝາຍຕາດັງນີ້ເຂົາເຈົ້າບໍ່ຮູ້ ບໍ່ເຂົ້າໃຈນະພີ່ນ້ອງ ເຂົ້າໃຈແຕ່ເປັນບາງຄຳເນາະ. ຊິຊັກຖາມນຳນ້ອງນວນເຮົານີ້ແຫຼະພີ່ນ້ອງ. ມື້ກ່ອນນະກະບໍ່ຄ່ອຍໄດ້ມານະພີ່ນ້ອງນະ. ນີ້ກໍມາເຫັນຕົວຈິງເລີຍເນາະ. ຍ່ອງກໍບໍ່ຂຶ້ນພີ່ນ້ອງເອີຍ. ໂອ້ ໃຊ້ເວລາຢູ່ເປັນເດືອນພີ່ນ້ອງ ເພື່ອຊິໄດ້ສອງສອບອັນນີ້ເນາະ ປະມານສອງສອບພີ່ນ້ອງ. ກະສອບບັກໃຫຍ່ພີ່ນ້ອງ ແຕ່ພໍ່ຄ້າເຂົາເຈົ້າຈະມາເອົາຢູ່ບ້ານເລີຍນະ ເຂົາເຈົ້າມາເອົາຢູ່ເຮືອນເລີຍ ແຕ່ລາຄານີ້ຈະຖືກກວ່າເອົາໄປສົ່ງເຂົາເຈົ້າເດ້. ຊິບໍ່ໄດ້ຍໍອອກບໍ່ນີ້? ຕ້ອງໄດ້ມັດກ່ອນບໍ່? ຫຍິບເລີຍບໍ່? ນີ້ແຫຼະສາວລາວບ້ານປ່າພີ່ນ້ອງ ເຂົາເຈົ້າຈະຂຶ້ນໄປຫາແຄມ ຕອນອອງແຄມນະ ເຮົາກໍໄດ້ມາຕິດຕາມຮັບຊົມເນາະ. ລຳບາກເດ້ພີ່ນ້ອງເອີຍ ຜູ້ໃດຢາກຊັບພອດເນາະ ຫຼືວ່າອຸດໜູນສາວນວນເນາະ ມາເຫັນວິຖີຊາວລາວ. ມື້ກ່ອນນັ້ນ ເຫັນລາວກໍອາບນ້ຳແລ້ວນະ ລາວໄປອາບນ້ຳຢູ່ໃນແມ່ນ້ຳເຊພຸ້ນໃດ໋ພີ່ນ້ອງ ເຂດນີ້ເນາະ. ນ້ຳລິນມັນຂຶ້ນມາບໍ່ເຖິງ ເພາະວ່າມັນເປັນໂນນພູເຂົາເດ້ ທີ່ບ້ານລາວນີ້ເນາະ ເຮັດໃຫ້ລົງໄປອາບຢູ່ລຸ່ມພຸ້ນ. ໝົດບ້ານລົງໄປອາບ ພາກັນລົງໄປອາບຢູ່ລຸ່ມພຸ້ນເນາະ ຊັກເຄື່ອງຊັກຜ້າອີ່ຫຍັງຕ່າງໆ. ມາເຫັນເຂົາເຈົ້າກຳລັງຂາຍແຄມເນາະ. ຕ້ອງຫຍິບຂ້າງໃນ ກະເປົານີ້ກະເປົາພໍ່ຄ້າເອງເລີຍບໍ່? ໂອ້ ພີ່ນ້ອງເອີຍເນາະ ເປົາໃຫຍ່ຄັກແນ່ ຈັກຊິຊ່ອຍລາວຈັ່ງໃດນະ ອັນນີ້ກະ ໜັກເຕີບເນາະ ບໍ່ໜັກເດ້ເລີ ເຕັມກະສອບນີ້ 50 ໂລ ບໍ່ຈັກໄດ້ບໍ່ 50 ໂລ ສາວນວນ? ບໍ່ ມີໄດ້ເນາະ. ແມ່ນ ປະມານ 30 ປະມານ 30 ຂະໜາດມັນແຮງເລີຍເນາະ 40 ບໍ່ຮອດຊ້ຳ ບໍ່ຫຼາຍປານໃດ ມັນແຮງ. ໃຊ້ເວລາຢູ່ເປັນເດືອນ ໄດ້ພຽງແຕ່ບໍ່ຮູ້ວ່າຈັກສອບ ລຸ້ນກັນໄປນະ ກະມາເພິ່ງເຄີຍເຫັນນະ. ອັນນີ້ກໍໄດ້ພີ່ນ້ອງ ເຂົາເຈົ້າຂາຍແຄມເນາະ ສາວນວນຂາຍແຄມ ອາຊີບເສີມ ພໍໄດ້ຊື້ເຂົ້າເນາະ. ໂດຍ. ອຶດເຂົ້າບໍ່ເຮືອນເຈົ້ານີ້ກະ? ໂດຍ. ບໍ່ພໍກິນເນາະ ເຮັດໄຮ່ເນາະ. ໂດຍ. ຍັງເຮັດໄຮ່ຢູ່ ເຮັດໄຮ່. ມີໄດ້ໄປເຊື່ອມອງບໍ່ບັດນີ້? ບໍ່. ຮະ? ເມື່ອຍພັກຜ່ອນ. ໂດຍ. ເວລາພໍ່ຄ້າມາຊື້ແຄມເນາະ ເດັກນ້ອຍເຂົາເຈົ້າຈະມາຮຸມເບິ່ງນະພີ່ນ້ອງເນາະ ຫຼາຍໆ ແຊວໆຢູ່ເນາະ ງາມໄດ໋ເຂົ້ານີ້ ອໍເດ້ ຄົບຊ້ຳ ໃຫ້ເບິ່ງກັນເນາະ. ນີ້ແຫຼະວິຖີຊາວລາວພີ່ນ້ອງເນາະ ກ່ອນຊິໄດ້ຂາຍແຄມນີ້ ຕ້ອງໄດ້ຂຶ້ນໄປອອງ ໄປເອົາຢູ່ໃນພູເຂົາ ສວນໃນພູເຂົາເດ້ ລົງມາເນາະ ມາເຫັນວິຖີຊີວິດປະຈຳວັນເຂົາເຈົ້າແບບນີ້ແຫຼະພີ່ນ້ອງ. ດົນໆຈະໄດ້ມາພົບມາພໍ້ເທື່ອໜຶ່ງນະ ເອົາບັງເອີນມື້ນີ້ກໍເຫັນລາວຢູ່ພີ່ນ້ອງ. ໄປລາວເຊື່ອມ ໂອ້ຍ. ເອົາຢຽບລົງໃນນ້ຳຈັ່ງໄດ້ຫຼາຍ. ອັນນີ້ມັນແຫ້ງແລ້ວພີ່ນ້ອງ ໂລ 12,000 ຫຼື 13,000 ກີບເນາະ. ພໍ່ຄ້າເຂົາເຈົ້າຈະໄປຊື້ແລ້ວໄປຂາຍໃຫ້ຫວຽດຕໍ່ອີກ ປະສົມກັບຊາວຫວຽດນາມໄປຂາຍຢູ່ຊາຍແດນເນາະ ທັງລະກາຍລະກາຍພຸ້ນແຫຼະ. ແຕ່ວ່າເສັ້ນທາງຫຍຸ້ງຍາກ ເຮັດໃຫ້ລາຄາແຄມກໍຫຼຸດລົງນະ ເພາະວ່າມັນຕ້ອງໄດ້ຂ້າມເຊມາເນາະ. ພໍ່ຄ້າເຂົາເຈົ້າຈະໄດ້ມາເອົາຢູ່ພີ້ ຂ້າມເຊບັງຫຽງມາບັກໄກໆ ພີ່ນ້ອງ.